ສະບາຍດີທຸກຄົນ ມາພໍ້ກັນອີກກັບຊ່ອງບ່າວລາວ USA. ມື້ນີ້ເປັນບົດຮຽນທີ 20 ບົດຮຽນທີ 20 ແລ້ວເນາະ. ກ່ອນຊິໄປເຂົ້າບົດຮຽນ ກໍຊິມາບອກອີກເທື່ອໜຶ່ງເນາະ, ຖ້າພີ່ນ້ອງຫາກໍມາເຫັນບົດຮຽນຕົວນີ້ນະ ແລ້ວຈະກັບໄປຮຽນບົດຮຽນອື່ນໆທີ່ເຮົາເອົາຂຶ້ນມາ ແຕ່ບົດທີ 1 ຈົນຮອດບົດທີ 20 ຊິຈະກັບໄປຮຽນແຕ່ເລີ່ມຕົ້ນຂຶ້ນມາທີ່ເຮົາສອນເນາະ. ເຮົາກໍອີກເທື່ອໜຶ່ງ ເຮົາສອນຕາມປຶ້ມທີ່ຂ້າພະເຈົ້າຊື້ມາ English for Everyone. ເຮົາກໍມາບອກຕອນບົດຮຽນທຳອິດນະ, ເຮົາຊິຮຽນຕາມ ສອນຕາມປຶ້ມແດ່ ແລ້ວກໍບົດຮຽນເຮົາແຕ່ງຂຶ້ນມາເອງແດ່ ມາສົມກັນ ປະສົມປະສານກັນໄປເນາະ. ຖ້າພີ່ນ້ອງມາຮຽນນຳພວກເຮົາ ນຳເຮົາໄປເລື້ອຍໆ ກໍຊິຕ້ອງໄດ້ແນ່ນອນເນາະ, ຕ້ອງໄດ້ຂຽນໄດ້ອ່ານເປັນແນ່ນອນ, ພາສາອັງກິດກໍຕ້ອງເກັ່ງແນ່ນອນເນາະ. ເຮົາກໍຊິຮຽນໄປເລື້ອຍໆ ຈົນໃຫ້ພີ່ນ້ອງເກັ່ງພຸ້ນລະ, ກໍຊິສອນກັນໄປເລື້ອຍໆ, ຖ້າມີຄົນມາຕິດຕາມ ເຮົາກໍຊິສອນໄປເລື້ອຍໆເນາະ. ຄືເວົ້າ ມື້ນີ້ກໍເປັນບົດຮຽນທີ 20 ແລ້ວເນາະ, ງວດທີ 20 ຄືເຮົາບອກ ຖ້າພີ່ນ້ອງຢາກກັບໄປບົດຮຽນອື່ນໆ ໄປລືມຄືນຈັ່ງຊີ້ຫັ້ນນະ, ຈະໄປຊອກຫາ ຊິໄປຊອກຫາຈັ່ງໃດ? ບົດຮຽນບ່າວລາວ USA ເອົາຂຶ້ນໄປນີ້ແມ່ນຢູ່ໃນຊ່ອງ Facebook ແລ້ວກໍໃນຊ່ອງ YouTube. ພິມເຂົ້າໄປເລີຍ ພິມເຂົ້າໄປຄຳດຽວ ບ່າວລາວ USA ບໍ່ມີວ່າງ, ບົດຮຽນກໍຊິຂຶ້ນມາໃຫ້ພີ່ນ້ອງໄດ້ເຫັນເລີຍເນາະ. ກໍຕິດຕາມ ແລ້ວກໍຊ່ວຍກົດໄລກົດແຊນຳກັນເນາະ, ແລ້ວກໍໃຫ້ຜູ້ອື່ນໄດ້ຮູ້ຈັກນຳ. ເພາະວ່າຈຸດປະສົງຂອງຊ່ອງເຮົານີ້ກໍຊິແມ່ນເອົາບົດຮຽນພວກນີ້ມາສອນໃຫ້ພີ່ນ້ອງ ໃຜຢາກຮຽນເນາະ, ຄົນລາວທຸກຄົນຖ້າຮູ້ຢາກຮຽນ ສາມາດມາຮຽນນຳເຂົາເຈົ້າ ນຳຂ້າພະເຈົ້າໄດ້ເນາະ. ເຮົາກໍຊິສອນໄປເລື້ອຍໆ. ຢາກໃຫ້ຮູ້ຮຽນ ຢາກໃຫ້ຮູ້ເບິດທຸກຄົນພາສາອັງກິດເນາະ, ແບບວ່າເປັນພາສາສາກົນເນາະ, ໃຊ້ໄດ້ທຸກມຸມໂລກ ທຸກມຸມໂລກ. ຕໍ່ໄປກໍຊິຫຼາຍຂຶ້ນ ຫຼາຍຂຶ້ນເນາະ. ອີກໜ້ອຍໜຶ່ງເນາະ, ຊ່ອງເຮົານີ້ກໍບໍ່ແມ່ນແຕ່ມີພາສາອັງກິດຢ່າງດຽວເດ້, ຊ່ອງບ່າວລາວ USA ນີ້ກໍຊິເອົາວິດີໂອກ່ຽວກັບຊີວິດການເປັນຢູ່ໃນສະຫະລັດອາເມລິການີ້ນະ ມາໃຫ້ພີ່ນ້ອງໄດ້ເບິ່ງນຳອີກເລັກນ້ອຍ. ຖ້າພີ່ນ້ອງຢາກສົນໃຈຢາກໄປເບິ່ງ ກໍມີວິດີໂອທີ່ວ່າຂ້າພະເຈົ້າເອົາຂຶ້ນໄປໃນຊ່ອງ Facebook ແລະ ໃນຊ່ອງ YouTube ກ່ຽວກັບຊີວິດການເປັນຢູ່ຂອງຂ້າພະເຈົ້າ ແລ້ວກໍຂອງພີ່ນ້ອງຊາວລາວຢູ່ໃນເມືອງ Rochester New York ທີ່ວ່າຂ້າພະເຈົ້າຢູ່ນີ້ນະ, ກໍມີວິດີໂອຂຶ້ນໄປຫຼາຍແລ້ວເນາະ. ຖ້າພີ່ນ້ອງຢາກເບິ່ງ ຢາກໄປຕິດຕາມ ກໍໄປເບິ່ງໄດ້ເນາະ. ເອົາ ເຮົາກໍມາເຂົ້າບົດຮຽນກັນເລີຍ, ບົດຮຽນທີ 20 ຕໍ່ຫ້ອງນ້ຳອີກເນາະ, ກ່ຽວກັບຫ້ອງນ້ຳ. ແລ້ວຫ້ອງນ້ຳນີ້ ເຮົາກໍຊິມາສອນກ່ຽວກັບວ່າ ຍາມເຮົາເຈັບທ້ອງ ເຮົາຊິວ່າຈັ່ງໃດ ຫຼືວ່າເຮົາຈະໄປຫ້ອງນ້ຳ ເຮົາຊິວ່າຈັ່ງໃດຫັ້ນນະ. ເຮົາກໍຊິມາສອນພວກນີ້ໃຫ້ເບິ່ງ. ມັນກໍເປັນກ່ຽວກັບຊີວິດຄົນເຮົາເນາະ, ຕ້ອງມີກິນມີຢູ່ ແລ້ວກໍຕ້ອງໄປຫ້ອງນ້ຳ, ຕ້ອງຖ່າຍເທ, ຄັນບໍ່ຖ່າຍເທກໍບໍ່ໄຫວເດ້ເນາະ. ກໍມາເຂົ້າກັນເລີຍ. My stomach hurts. Hurts ແປວ່າເຈັບ ເຈັບ. My ຂ້ອຍ, stomach ທ້ອງຂ້ອຍ. My stomach hurts ແປວ່າທ້ອງ ຂ້ອຍເຈັບທ້ອງ ຄວາມລາວເນາະ. My stomach ວ່າທ້ອງ ເຈັບເນາະ. My stomach hurts ສັ້ນໆ ແປວ່າທ້ອງຂ້ອຍເຈັບ ແປວ່າຂ້ອຍເຈັບທ້ອງ. I cannot hold it. I cannot hold it. I ຂ້ອຍ, cannot ບໍ່ສາມາດ, cannot ບໍ່ສາມາດ, hold it. Hold ແປວ່າຖືເດ້, ຄັນແປຄວາມລາວນະ ຖື. ແຕ່ວ່າໃນສະພາບຕົວນີ້ ແປວ່າ I cannot hold it ແປວ່າຂ້ອຍອົດບໍ່ໄດ້. Hold it, hold it ວ່າຖືມັນ ຖືມັນ ແມ່ນບໍ່? ຄຳແປຄວາມລາວ ແປຕາມໂຕຫັ້ນນະ ຖືມັນ, hold it ຖືມັນ. ແຕ່ວ່າໃນສະຖານະການຕົວນີ້ແມ່ນວ່າ I cannot hold it ແປວ່າຂ້ອຍອົດບໍ່ໄດ້, ປວດຖ່າຍແຮງ ຫຼືວ່າປວດຖ່າຍໜັກແຮງ ຫຼືວ່າປວດຖ່າຍເບົາແຮງນີ້ນະ, ແປວ່າ I cannot hold it. I cannot hold it ແປວ່າຂ້ອຍອົດບໍ່ໄດ້ ຂ້ອຍອົດບໍ່ໄຫວແລ້ວເດ້ ຊິໄປ ມັນຊິໄປແລ້ວເດ້ ນີ້ວ່າ I cannot hold it. I cannot hold it ກໍເຂົ້າໃຈເນາະ. I feel like going to the bathroom ເນາະ. I feel like going to the bathroom. I feel like ວ່າຂ້ອຍຮູ້ສຶກວ່າ ຂ້ອຍຮູ້ສຶກວ່າເນາະ. I feel ຮູ້ສຶກ, I feel like ຂ້ອຍຮູ້ສຶກວ່າ ຂ້ອຍຮູ້ສຶກວ່າ going to the bath ຂ້ອຍຮູ້ສຶກວ່າຂ້ອຍຢາກໄປຫ້ອງນ້ຳເນາະ. Going ວ່າໄປ, bathroom ຫ້ອງນ້ຳ. I feel like going to the bathroom. ເຮົາກໍຊິເວົ້າເລື້ອຍໆນະ ຍາມຂັບລົດໄປທາງໄກ ຂີ່ລົດໄປທາງໄກນີ້ນະ ກໍຊິມີຄົນຢາກໄປຫ້ອງນ້ຳຈັ່ງຊີ້ນະ ກໍ I feel like going to the bathroom. I cannot hold it ເນາະ. I feel like going to the bathroom ແປວ່າຂ້ອຍຮູ້ສຶກວ່າຂ້ອຍຢາກໄປຫ້ອງນ້ຳ. ຮູ້ສຶກວ່າປວດໜັກ ປວດຖ່າຍໜັກ ຫຼືວ່າຖ່າຍເບົາຈັ່ງຊີ້ນະ ກໍ I feel like going to the bathroom. ຄວາມຮູ້ສຶກເນາະ ຄວາມຮູ້ສຶກວ່າ ອໍ ຮູ້ສຶກຢາກໄປຫ້ອງນ້ຳເນຍ ເຮົາກໍບອກເຂົາເລີຍວ່າ I feel like going to the bathroom. I cannot hold it. I cannot hold it. ຂ້ອຍອົດບໍ່ໄດ້ແລ້ວເດ້ນີ້ ຂ້ອຍຢາກໄປເດ້ນີ້ ຫ້ອງນ້ຳນີ້ເນາະ. ບາດນີ້ໄປຫ້ອງນ້ຳໄປເຮັດຫຍັງແດ່? ມັນກໍຊິມີສອງຢ່າງແມ່ນບໍ່? ສ່ວນຫຼາຍຫ້ອງນ້ຳກໍຊິແມ່ນຖ່າຍໜັກ ຫຼືວ່າຖ່າຍເບົານີ້ແຫຼະ ສອງອັນນີ້ແຫຼະເນາະ ໄປຫ້ອງນ້ຳ. I poop in the bathroom. I poop. Poop ແປວ່າຖ່າຍໜັກ poop. I poop ຂ້ອຍຖ່າຍໜັກ in the bathroom ຂ້ອຍຖ່າຍໜັກໃນຫ້ອງນ້ຳ. ຄັນຂ້ອຍຢາກໄປຖ່າຍ I want to poop ໄໝ? ຂ້ອຍຢາກໄປຖ່າຍ ຂ້ອຍຢາກໄປຖ່າຍ ຂ້ອຍຢາກໄປ I want to poop ຂ້ອຍຢາກໄປຖ່າຍ. ອັນນີ້ວ່າ poop ວ່າຂ້ອຍຖ່າຍແລ້ວ ແລ້ວນີ້ I poop in the bathroom ແປວ່າຂ້ອຍຖ່າຍຢູ່ໃນຫ້ອງນ້ຳ ຖ່າຍໜັກ poop ວ່າຖ່າຍໜັກ. ປະໂຫຍກທີໜຶ່ງວ່າ poop ນະ ປະໂຫຍກທີສອງກໍຖ່າຍໜັກຄືກັນ ວ່າ I took a dump in the bathroom. I took a dump in the bathroom. I took a dump in the bathroom ແປວ່າຂ້ອຍໄປຖ່າຍໜັກ ຂ້ອຍໄດ້ຖ່າຍໜັກ. I took a dump in the bathroom. ໄປຕາມຕົວນີ້ມັນບໍ່ເຂົ້າໃຈເລີຍ dump. Dump ແປວ່າຖອກ dump, dumping something ວ່າຖອກ. Took ວ່າເອົາ took ເອົານັ້ນເອົານີ້ I took. ແຕ່ວ່າມັນແປຕາມຕົວນີ້ແປວ່າ ໃນຄວາມໝາຍຕົວນີ້ແປວ່າຂ້ອຍ I took a dump in the bathroom ແປວ່າຂ້ອຍຖ່າຍໜັກຢູ່ໃນຫ້ອງນ້ຳ. ຄືຂ້າພະເຈົ້າມາເວົ້າແລ້ວເວົ້າມາເລື້ອຍໆເນາະ ພາສາອັງກິດມາແປຕາມຕົວນີ້ແປວ່າມັນຊິບໍ່ເຂົ້າໃຈ. ແຕ່ວ່າໃນປະໂຫຍກຕົວນີ້ວ່າ I took a dump ແປວ່າຂ້ອຍຖ່າຍໜັກ in the bathroom ເນາະ. ອັນນີ້ສອງປະໂຫຍກນີ້ໃຊ້ແທນກັນໄດ້ ເຂົາເຈົ້າເຂົ້າໃຈໂລດ I poop in the bathroom ວ່າ I took a dump in the bathroom ແປວ່າເຂົ້າໃຈວ່າຖ່າຍໜັກ. ຫຼືວ່າອີກປະໂຫຍກທີສາມກໍຖ່າຍໜັກຄືກັນເນາະ I went for number two in the restroom. I went for number two in the restroom. Number one ນີ້ວ່າໄປຖ່າຍເບົາ number two ແປວ່າຖ່າຍໜັກ number two, number two ແປວ່າຕົວທີສອງ number two, two ວ່າສອງ number ວ່າ number ນະ number ສອງ. Number ໜຶ່ງນີ້ວ່າໄປຖ່າຍເບົາ. I went ຂ້ອຍ went ໄດ້ໄປເນາະ went ໄດ້ໄປ ຂ້ອຍໄດ້ໄປສຳລັບ number ສອງໃນຫ້ອງນ້ຳ. ຄັນວ່າແປຄວາມ ແປຕາມໂຕນະ ມັນຊິບໍ່ເຂົ້າໃຈແມ່ນບໍ່ລະ? ຄັນວ່າ I went for number two in the restroom ກໍແປວ່າຂ້ອຍໄປຖ່າຍໜັກຢູ່ໃນຫ້ອງນ້ຳ. Restroom ກັບ bathroom ໃຊ້ແທນກັນໄດ້ ໃຊ້ແທນກັນໄດ້. Restroom ກໍຫ້ອງສຸຂາບໍ ຄວາມລາວຫ້ອງສຸຂາເນາະ ຫ້ອງຖ່າຍໜັກຖ່າຍເບົາເນາະ. ຄັນ bathroom ນີ້ມັນຊິເປັນຫ້ອງອາບນ້ຳ ຫ້ອງອາບນ້ຳສ່ວນຫຼາຍກໍຊິມີຫ້ອງນ້ຳ ມີບ່ອນຖ່າຍ ບ່ອນຖ່າຍໜັກຖ່າຍເບົາເນາະ. ຄັນ restroom ສ່ວນຫຼາຍມັນຊິບໍ່ມີບ່ອນອາບນ້ຳບໍລະ ມັນເປັນ ສົມມຸດວ່າເຮົາຂັບລົດໄປທາງໄກ ໄປແວະຫ້ອງສ້ວມ ຫ້ອງຖ່າຍນີ້ ເຂົາເອີ້ນວ່າ restroom ມັນບໍ່ມີບ່ອນອາບນ້ຳນະ. ແຕ່ວ່າສ່ວນຫຼາຍເຂົາເຈົ້າໃຊ້ແທນກັນໄດ້ ໃຊ້ກັບໄປກັບມາ bathroom ຫຼື restroom ເຂົາເຈົ້າກໍເຂົ້າໃຈ. ຄັນເຮົາໄປ restroom ຫຼືວ່າໄປ bathroom ກໍເຂົ້າໃຈວ່າຕ້ອງໄປເຮັດ number one ຫຼືວ່າ number two ນີ້ນະ. ເອົາ ແລ້ວກໍເຂົ້າໃຈເນາະ. ມາຕໍ່ກັນອີກເນາະ I went for number two in the restroom ແປວ່າຂ້ອຍໄດ້ໄປຖ່າຍໜັກຢູ່ໃນຫ້ອງນ້ຳ. In the restroom ແປວ່າໃນຫ້ອງນ້ຳ. Number two, number two ແປວ່າຖ່າຍ number two ແປວ່າ number ສອງນີ້ນະ. ຄັນວ່າແບບຂ້ອຍໄປ number ສອງຢູ່ໃນຫ້ອງນ້ຳ ມັນກໍຊິ ກໍເຂົ້າໃຈເນາະ ເຂົ້າໃຈແບບກວ້າງໆ ແຕ່ວ່າແປຕາມພາສາອັງກິດກໍໄປ ເຂົາຈະເຂົ້າໃຈວ່າໄປຖ່າຍໜັກຢູ່ໃນຫ້ອງນ້ຳ. I went for number two in the restroom ແປວ່າຂ້ອຍໄປຖ່າຍໜັກຢູ່ໃນຫ້ອງນ້ຳ. I peed in the restroom. Pee ແປວ່າຖ່າຍເບົາ. I pee in the restroom. Poop, pee, poop ຖ່າຍໜັກ pee ຖ່າຍເບົາ. I pee in the restroom ວ່າຂ້ອຍຖ່າຍເບົາຢູ່ໃນຫ້ອງນ້ຳ. ອັນນີ້ກໍ I urinate, I urinate ເອົາຕົວ ed ມາໃສ່ ເປັນຜ່ານມາລະນະ. I urinate in the restroom ອັນນີ້ກໍເຂົ້າໃຈຄືກັນວ່າໄປຖ່າຍເບົາ ຫຼືໄປຍ່ຽວເນາະ ພາສາລາວ. I urinate in the restroom ແປວ່າຂ້ອຍໄປຖ່າຍເບົາຢູ່ໃນຫ້ອງນ້ຳ. Urinate ກໍເປັນຄຳທີ່ວ່າສຸພາບເນາະ ບໍ່ຄ່ອຍໃຊ້ກັນເນາະ ຕົວນີ້. Pee ມັນງ່າຍແມ່ນບໍ່? Pee ເຂົ້າໃຈໝົດ ຜູ້ນ້ອຍຜູ້ໃຫຍ່ເຂົ້າໃຈ. Urinate ບາງຄົນກໍຊິບໍ່ເຂົ້າໃຈ ຄັນເດັກນ້ອຍນະ ເຂົາບໍ່ທັນຮູ້ຫຍັງ. Urinate ມັນເປັນ ສັບທີ່ວ່າຢາກໃຫຍ່ຂຶ້ນ ສັບທີ່ວ່າໃຊ້ນຳພວກໂຮງໝໍຫຍັງຫັ້ນນະ urinate ຄືເຂົາເຈົ້າກໍບອກວ່າ pee ເຂົາເຈົ້າ can you urinate for me? Like ໄປ ເຂົາຢາກໄດ້ ເຂົາຈະເອົາຍ່ຽວເຮົາໄປກວດຫຍັງນະ ເຂົາຊິວ່າ can you urinate for me? ວ່າໄປຍ່ຽວໃຫ້ແດ່ ຊິເອົາຍ່ຽວໄປກວດນະ. Can you please urinate for me? Like ກະລຸນາຈະໄປຍ່ຽວໃຫ້ຂ້ອຍໄດ້ບໍ່? I urinate ຂ້ອຍຍ່ຽວ in the restroom ເນາະ. I urinate in the restroom ແປວ່າຂ້ອຍຖ່າຍເບົາຢູ່ໃນຫ້ອງນ້ຳ. Urinate pee ກໍຖ່າຍເບົາ urinate ກໍຖ່າຍເບົາ. I went for number one in the restroom. Number one ກໍແມ່ນໄປຖ່າຍເບົາຄືກັນເນາະ. ເຮົາຖາມວ່າ what did you do in the bathroom? ເຈົ້າເຮັດຫຍັງຢູ່ໃນຫ້ອງນ້ຳ? What did you do in the bathroom? ເນາະ ທ່ານເຮັດຫຍັງຢູ່ໃນຫ້ອງນ້ຳ? ຄັນວ່າທ່ານໄປຖ່າຍເບົາກໍ I went for number one in the restroom. I went for number one ມັນກໍຊິແບບສຸພາບໜ້ອຍໜຶ່ງຫັ້ນນະ. I went for number one. Number one ແປວ່າໄປຖ່າຍເບົາເນາະ. I went ຂ້ອຍໄດ້ໄປ number one ສຳລັບ number one ໃນຫ້ອງນ້ຳ ໄປຖ່າຍເບົາຢູ່ໃນຫ້ອງນ້ຳເນາະ. ຫຼືວ່າ I pee in the restroom ເນາະ. ຄົນກໍຊິຖາມວ່າໄປ what do you do in the bathroom? ເນາະ ເຈົ້າເຮັດຫຍັງໃນຫ້ອງນ້ຳເນາະ. What do you do? What did you do in the bathroom? ທ່ານເຮັດຫຍັງໃນຫ້ອງນ້ຳ? I went for number two ຖ່າຍໜັກ. I went for number one ຖ່າຍເບົາ. I poop ຖ່າຍໜັກ. I pee ຖ່າຍເບົາເນາະ. ອັນນີ້ກໍແມ່ນປະໂຫຍກທີ່ວ່າພີ່ນ້ອງອາດຈະໄດ້ໃຊ້ເນາະ ໃນຫຼາຍເທື່ອ ວ່າຊັ້ນ ໃນຫຼາຍເທື່ອ. ສ່ວນຫຼາຍແມ່ນການເດີນທາງນະ ການເດີນທາງທາງໄກນີ້ຈຳເປັນ ເຮົາຈະເຂົ້າຫ້ອງນ້ຳຊິວ່າຈັ່ງໃດນະ ກໍໃຊ້ພວກນີ້ເລີຍເນາະ ນຳໄປໃຊ້. ເອົາ ອັນນັ້ນກໍແມ່ນວ່າປະໂຫຍກກ່ຽວກັບຫ້ອງນ້ຳ ໄປໃຊ້ປະໂຫຍກ ພີ່ນ້ອງກໍນຳໄປຝຶກຝົນ ແລ້ວກໍຄ່ອຍຮຽນໄປມື້ລະເລັກມື້ລະໜ້ອຍນຳຂ້າພະເຈົ້າ. ພີ່ນ້ອງກໍຕ້ອງໄດ້ແນ່ນອນເນາະ ກໍຊ່ວຍກັນກົດໄລ ກົດແຊ ກົດ Subscribe ເນາະ ຊ່ອງບ່າວລາວ USA ບອກຕໍ່ໆກັນໄປໃຫ້ຜູ້ອື່ນຮູ້ຈັກນຳ ເຂົາເຈົ້າກໍຊິໄດ້ເຂົ້າມາຮຽນ ແລ້ວກໍໄດ້ຮັບຜົນປະໂຫຍດຈາກຊ່ອງເຮົານຳເນາະ. ເຮົາກໍຢາກໃຫ້ເບິດທຸກຄົນໄດ້ຮຽນພາສາອັງກິດ ຜູ້ທີ່ວ່າຢາກຮຽນ ຄັນຜູ້ບໍ່ຢາກຮຽນກໍເຂົ້າໄປເບິ່ງໃນຊ່ອງເຮົາ ບ່າວລາວໄດ້ ກໍມີວິດີໂອອື່ນໆໃຫ້ເບິ່ງນຳເນາະ. ການໃຊ້ຊີວິດຢູ່ໃນອາເມລິກາຈັ່ງຊີ້ນະ ເຮົາກໍເອົາຂຶ້ນໄປໃຫ້ເບິ່ງຫຼາຍອັນຢູ່ເນາະ. ມື້ນີ້ກໍເທົ່ານີ້ ມື້ໜ້າກໍມາພໍ້ກັນໃໝ່ກັບຊ່ອງເຮົາ. ຂອບໃຈ.